ແບບປຸ໋ຍທີ່ເຂົ້າປົນ ບໍ່ມີ. ຕົວນີ້ມັນນີ້ນະ ງາມດີໆແມ່. ເຫັນເອົາໃສ່ຫ້ອງໆ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງມີນາ ສາວຫຼວງພະບາງເດີທຸກຄົນເອີຍ. ສະບາຍດີກັນຕອນເຊົ້າທຸກຄົນເນາະ. ມື້ນີ້ກໍຄືຢູ່ທີ່ສວນຢາງນ້ອຍຂອງພໍ່ບ່າວທອງທຸກຄົນເນາະ, ໃກ້ໆກັບບ່ອນທີ່ມາຕິດຢາງມື້ນັ້ນຫັ້ນແຫຼະ. ແຕ່ວ່າມື້ນີ້ບໍ່ໄດ້ມາຕິດຕາຢາງທຸກຄົນ, ມື້ນີ້ຊິມາໃສ່ປຸ໋ຍຢາງນ້ອຍເນາະ. ມາຂຸດໃສ່ປຸ໋ຍ ເວົ້າກັນມື້ນັ້ນວ່າ ເພາະວ່າມື້ນີ້ຝົນຕົກທຸກຄົນ, ຕົກແຕ່ມື້ຄືນນີ້ພຸ້ນນະ, ແບບຕົກແຕ່ປະມານ 10 ໂມງເນາະ, 1 ທຸ່ມ 2 ທຸ່ມ 3 ທຸ່ມ, ຕົກແຕ່ປະມານ 3 ທຸ່ມຈົນຮອດຕອນແຈ້ງເລີຍ, ຈົນຮອດ 4-5 ໂມງເຊົ້າເລີຍທຸກຄົນ. ຕົກແທ້ຕົກວ່າ ແລ້ວກໍແບບລິນເລີຍຫັ້ນນະ. ໜ້າຢາງຜູ້ໃດກໍປຽກໝົດ, ບໍ່ມີໃຜໄດ້ກຣີດຢາງຈັກຄົນເລີຍ. ພໍ່ສົມສັກກໍເຂົ້າໄປນອນສວນຢາງກໍບໍ່ໄດ້ກຣີດ, ແມ່ນາງກໍເຂົ້າໄປນອນສວນຢາງກໍບໍ່ໄດ້ກຣີດຄືກັນເນາະ, ເນື່ອງຈາກວ່າຝົນຕົກ ກໍເລີຍວ່າພາກັນອອກມາໃສ່ປຸ໋ຍຢາງ. ບາງເທື່ອກໍຕອນສວຍໜ້ອຍໜຶ່ງທຸກຄົນເນາະ, ຖ້າເບິ່ງ ຖ້າວ່າກະມັນໜ້າແຫ້ງກໍຊິເຂົ້າໄປກຣີດ, ເພາະວ່າຄັນຖ້າວ່າເຮົາບໍ່ເອົາຕອນສວຍກໍໜ້າຈະບໍ່ໄດ້ຢາງທຸກຄົນ, ເພາະວ່າຮອດໂມງຕອນແລງຕອນຄ່ຳມາແລ້ວກໍຝົນຕົກຕະຫຼອດຊີ້ນະ. ຕອນນີ້ພໍ່ສົມສັກມາກ່ອນແລ້ວ, ແຕ່ວ່າພໍ່ສົມສັກກັບໄທເກີໄປຕິດຕາຢາງຖ້າເນາະ. ນີ້ນະ ກະຕຸນຕານເອົາປຸ໋ຍມານີ້. ກໍຄືເອົາຈົກເອົາຫຍັງມາຊວນຄົນເນາະ, ແລ້ວກໍຜູ້ໃສ່ກໍໃສ່ໄປເນາະ. ນີ້ ເພິ່ນເຄີຍມາໃສ່ຕິ? ຮະ? ເພິ່ນເຄີຍມາໃສ່ຕິ? ມາແລ້ວເນາະ, ມາໃສ່ຕອນອິດຫັ້ນນະ. ໃສ່ຕອນມື້ທຳ ຕອນໃສ່ຢາງປຸ໋ຍຕອນທຳອິດເນາະ ມາໃສ່ ໃສ່ໜ້ອຍໜຶ່ງແລ້ວກໍໄປຫາໄທເກີຕອນນັ້ນທຸກຄົນ. ວ່າມັນຝົນຕົກແລ້ວດິນມັນຜ່ອຍພຸ້ນເນາະ. ເອົ້າ ລຸນ ນີ້ ເຮັດເປັນຄືອັນນັ້ນເລີຍທຸກຄົນເນາະ, ເຮັດຄືໃສ່ຢູ່ຂອງອັນໄອໂຕນເລີຍ, ແຕ່ວ່າໂຕນີ້ຫັ້ນມັນ ຫຍ້າມັນຢາກຫົກໜ້ອຍໜຶ່ງ, ແລ້ວເອົາອັນນີ້ມາຈົກໆ ມາຈົກເອົາ. ເຈັບຂາ ເບິ່ງອັນໄປເອົາຄູເອົາປຸ໋ຍເມື່ອກີ້ທຸກຄົນ. ຫຍ້າວັນນີ້ ຫຍ້ານີ້ຫຼາຍໆ ຕິດດີກໍສູງ ບໍ່ໄປເອົາໂຕະ ສັກໄທເກີຈະພຸ້ນ ຍິນສຽງໄທເກີທຸກຄົນ. ເບິ່ງຕອນເຊົ້າພຸ້ນນະ ຝົນແບບຝົນມັນຕົກແລ້ວມັນເຊົາ ແລ້ວເບິ່ງອັນນະຂຶ້ນພຸ້ນນະ. ງາມຂະໜາດ ງາມໆ ທຸກຄົນ. ອັນນີ້ຕາຍ ພ້າວມາຢູ່ ນີ້ພໍແລ້ວ ເອົາພ້າວໃໝ່ເດີ. ຕົວນ້ອຍກັນ ຮາກ ຕົວຮາກກໍຂຶ້ນກັນນ້ອຍເນາະ ແລ້ວຕົວໃຫຍ່ກໍຂຶ້ນໃຫຍ່ໆລະ. ອັນນີ້ມັນອັນນັ້ນເດ້ ມັນອັນນັ້ນນ້ອຍເດ້ນີ້ນະ ມັນອັນຫຍັງເກາະ ມັນອັນນັ້ນນ້ອຍເນາະ ເພິ່ນເນາະ ມັນເບົານ້ອຍເນາະ ນີ້ເນາະ. ດຽວແມ່ ລອງສັບໃສ່ອັນນັ້ນມັນເດີ. ບໍ່ອອກກໍໄດ້ຕິ ພາເຊາະໆ ແລ້ວກໍໃສ່ກັນແລ້ວ ຖົມແລ້ວກໍມາຕັດຫຍ້າບາດດຽວ ເພາະວ່າຍັງຊິໄດ້ມາຕັດຫຍ້າຢູ່ທຸກຄົນເນາະ, ແຕ່ວ່າມາໃສ່ປຸ໋ຍກ່ອນ ໃສ່ປຸ໋ຍແລ້ວຈຶ່ງຕັດຫຍ້າ. ອໍ ດວງ ປໍ ຕົວບັກໃຫຍ່ໆ ກິນໄດ້ບໍ່ດວງອັນນີ້ນະ? ໂອ້ຍ ຈັບໄດ້ບໍ່? ມັນກັດບໍ່? ເປັນເດີ ເປັນຫຍັງວະ? ໂອ້ຍ ບໍ່ເປັນຫຍັງ ແຕ່ກະດຶມ ເອີຍ ມັນຫາຍໃຈດຶກໆນະ ເຂົາໜ້າແຕກເລີຍ. ປໍ ຕົວບັກໃຫຍ່ໆ ຄືເຂົາເຮັດເຂົາເຈົ້າປີ້ງເຕ ປໍ ຕົວມັນອອກຂົນ ມັນຊິເປັນໂຕຫຍັງຕໍ່ນີ້ນະ? ຄົນແມ່ນຜູ້ໃດຮູ້ກໍບອກໄວ້ໜ້ອຍເດີ ຮູ້ວ່າແບບມັນເປັນຈັ່ງຊີ້ແລ້ວ ມັນໃຫຍ່ໆ ແລ້ວມັນອອກຂົນ ມັນເປັນໂຕຫຍັງຕໍ່ເດ ມັນຄືມີຂົນໆຢູ່. ພະນາລຸກ ແລ້ວນ້ຳຕານຂຸ້ນນະ ດຽວແມ່ເອົາໄປໃສ່ທາງນັ້ນມາທຸກຄົນເນາະ. ໄປ ມາ ຕາຍ ຕັດປຸ໋ຍກ່ອນ. ໃສ່ປຸ໋ຍຕົວເກົ່າທຸກຄົນ. ແລ້ວຕົວນີ້ບໍ່ໄດ້ປົນ ໃສ່ແຕ່ປຸ໋ຍນີ້ເລີຍ. ເອົາ ບໍ່ໄດ້ເອົາປຸຍທີ່ເຂົ້າປົ່ນຫວາ? ບໍ່ມີ. ມີແຕ່ຫຍ້າຂຽວໆ ນີ້ຫຼາຍໆ. ທີລະເທື່ອທຸກຄົນ. ເພາະໄອ້ໂຕນຫາກະໃສ່ແລ້ວໄປເນາະ. ກະຕ່າຍ ກະຕ່າຍທຸກຄົນ. ກະຕ່າຍກະບໍ່ຕາຍ ແຕ່ບໍ່ຕາຍກະຂຶ້ນງາມເດ້. ຕາຍກະຕ່າຍສ່ວນໜ້ອຍທຸກຄົນເນາະ ແລ້ວກະຕາຍແລ້ວກະຖືກໂຕທີ່ເຂົາເຈົ້າລັກຫັ້ນນະ. ຕາຍແດ່ ຖືກໂຕທີ່ເຂົາເຈົ້າລັກແດ່. ຖ້າເຂົາເຈົ້າບໍ່ລັກແບບນັ້ນແຫຼະ. ແຕ່ວ່າກະຖ້າເລີຍທຸກຄົນເນາະ ໜ້າຈະປະມານເດືອນ 7 ເດືອນ 8 ທຸກຄົນເນາະ ຈັ່ງຊິແບບວ່າ ຈັ່ງຊິໄດ້ເອົາມາປູກເສີມອີກ ໂຕກັບທີ່ເຂົາເຈົ້າລັກຫັ້ນນະ. ຊິເອົາມາປູກເສີມອັນ ແຕ່ວ່າໜ້າຈະເອົາເປັນເບົາທຸກຄົນເນາະ ໜ້າຈະທີ່ໃສ່ເບົາ ເພາະວ່າໃຫ້ມັນໃຫຍ່ທັນກັນນະ ໃຫ້ມັນໃຫຍ່ໃຫ້ມັນທັນກັນເນາະ. ເພາະວ່າພໍດີແບບມາປູກຊ່ວງນັ້ນກໍແບບວ່າຖືກຊ່ວງທີ່ແບບວ່າອັນ ຊ່ວງເຂົາເຈົ້າຫັ້ນກຳລັງປູກຢາງທຸກຄົນ. ຖືກຊ່ວງເຂົາເຈົ້າກຳລັງອັນປູກຢາງ ແລ້ວກະຊອກຊື້ຫຍ້າຊື້ອີ່ນັ້ນແດ່ ແລ້ວຄົນກໍຂີ້ລັກເລີຍທຸກຄົນ ກໍພາກັນລັກຊີ້ນະ. ນ້ອງສານຢູ່ຍາກເດ້ທຸກຄົນເອີຍ. ເອົາມາດຽວໄປທາງນັ້ນຕໍ່. ອັນນີ້ບໍ່ມີປຸຍເຂົ້າປົ່ນທຸກຄົນເນາະ ທຸກຄົນວ່າບໍ່ມີ ປຸຍເຂົ້າບໍ່ມີ ເລີຍໃຊ້ແຕ່ປຸຍຕົວນີ້. ຝົນຕົກເອີຍ ມື້ນີ້ຈົນວັນທີ 17 18 ລະ ຍັງບໍ່ທັນໄດ້ກຣີດຢາງ ຫາກະໄດ້ກຣີດຢາງມື້ດຽວ ຫາກະໄດ້ກຣີດຢາງໃຫ້ໂຕເນາະ ແຕ່ວ່າມັນຝົນມັນຕົກຕະຫຼອດຫັ້ນນະ. ໄປ ດຽວມີນາໄປໃສ່ທາງກ່ອນ ທາງຕ່າງໆພຸ້ນ ຍາມຕົກຄ່ຳ 13 14 ມີນາເຂົ້າຮອບ 15 ບໍ່ໄດ້ກຣີດທຸກຄົນເນາະ ມາໄດ້ກຣີດ 16 16 ກໍບໍ່ໄດ້ກຣີດ ມາກຣີດ 17 ມື້ກີ້ນີ້ທຸກຄົນ. 16 ຫັ້ນພວກມີນາກຣີດເນາະ ກຣີດແຕ່ວ່າກຣີດໄດ້ປະມານຈັກແຖວຢູ່ພຸ້ນ ແລ້ວກໍຝົນລາດຫັ້ນນະ ກຣີດໄດ້ອັນເຈັດແປດແຖວ ແລ້ວກໍຝົນລາດຫັ້ນນະ ແລ້ວກໍເຊົາເນາະ. ແລ້ວກໍມາມື້ວານນີ້ກໍບໍ່ໄດ້ກຣີດ 17 ແມ່ນລະ 17 ມື້ວານນີ້ກຣີດທຸກຄົນເນາະ ແຕ່ວ່າທີ 18 ບໍ່ໄດ້ກຣີດ. ສັບສົນເລີຍ ເວົ້າຫຍັງ ເພາະວ່າມັນບໍ່ອັນນັ້ນທຸກຄົນ ມັນຝົນຕົກຕະຫຼອດເລີຍ ເຮົາບໍ່ໄດ້ກຣີດ ຫາກະໄດ້ຢາງນິດດຽວ ບໍ່ມີໃຜໄດ້ກຣີດຢາງເລີຍທຸກຄົນ. ຢູ່ຂ້າງສວນມີນາຍັງບໍ່ໄດ້ພາກັນຫງາຍໂປະເທື່ອຈ້ະ. ຄັນວ່າລັກກຣີດເອົາຕອນແລງ ໜ້າຈະໄດ້ຢູ່ທຸກຄົນ ຖ້າແບບກຣີດລະ ມັນເຊົາຍ້ອຍໄວ ແລ້ວແບບຍອດເລີຍຫັ້ນນະ ເພາະວ່າຝົນມາແບບ 2 3 ທຸ່ມ 3 4 ທຸ່ມຊີ້ນະ ແລ້ວກໍຝົນມາລະ ຢາງພວກມີນາພັດຫຼາຍທຸກຄົນເນາະ ເປັນພັນຊີ້ເນາະ. ສ່ວນເຮົາຊິກຣີດແລ້ວ ແລ້ວກໍສ່ວນຊິໄດ້ຍອດ. ບໍ່ເຂົ້າມາປົ່ນກັນບໍ່? ສະນັ້ນດຽວມີນາໄປເຊາະທຸກຄົນເນາະ ໄປເຊາະຊ່ອຍຕົ້ນຕານ ຖາງຫຍ້າກໍໄດ້ ເພາະວ່າດຽວຖາງຫຍ້າຕົ້ນຕານ ໃຫ້ຕົ້ນຕານເຊາະ ເພາະວ່າແມ່ຝົນຊິໄປຊື້ປຸຍເຂົ້າກ່ອນ ປຸຍຢູ່ຮ້ານແມ່ຈັນບໍ່ມີທຸກຄົນ ເພາະວ່າຄັນບໍ່ໃສ່ແລ້ວດຽວມັນຊິບໍ່ງາມ ເພາະອັນນີ້ເຮົາໃສ່ແຕ່ປຸຍປັບໜ້າດິນ. ໃຫ້ມັນຂຸດມາແລ້ວເຮົາຈັ່ງຂຸດ ແລ້ວຈັ່ງໃສ່. ເດີ ຖ້າ ດຽວພາໄປຖ້ານ້ຳຈິນຕານກ່ອນ ວ່າຍັງບໍ່ທັນໄດ້ໃສ່ເທື່ອ. ໂອ້ ມີເງິນເດ້ ມີເງິນຈັກກີບລະ. ດຽວມີນາມາຖ້າເບິ່ງນີ້ທຸກຄົນ. ອີ່ພໍ່ກໍເອົາມາ ເຂົາຊິຖ້າໃຫ້ເດີ ເຂົາຊິຖ້າໃຫ້ເພິ່ນ. ລືມເອົາເສື້ອແຂນຍາວມານຸ່ງຊ້ອນອີກທຸກຄົນ ຮ້ອນແຮງ. ມັນຊິຖ້າໃຫ້ຕົ້ນຕານ ຄົນເບິ່ງບົນຫຍ້ານະ. ຫຍ້າອັນນີ້ຫຼາຍໆ ແຕ່ວ່າຫຍ້ານີ້ຕັດງ່າຍເນາະເພິ່ນເນາະ ເນາະ ບໍ່ຄືຫຍ້າຄາແມ່ນບໍ່? ຫຍ້າຄານີ້ຕັດງ່າຍເນາະເພິ່ນເນາະ. ຕົວນີ້ ເອົາລະທຸກຄົນເອີຍ ບໍ່ມີແດດແຕ່ວ່າເອົາ ມັນອັບ ມັນເອົາແບບ ຄືວ່າເປັນບໍ່ສ້າງຢູ່ນີ້ລະເນາະ. ຂ້າງ ໂອ້ ກົ້ນກອງໝູ່ນີ້ ອັນນີ້ນາຊິທາງໄປທາງນັ້ນທຸກຄົນ ທາງໄປພຸ້ນເລີຍເດີ. ຂຶ້ນນ້ອຍໆແທ້ເນາະ. ເກາະໄວ້ເດີແມ່. ຫຶ? ໄວ້ເດີແມ່ຊິຫວາ? ເກາະອອກໄວ້ໄວ້. ມາ ດຽວມີນາຖາງກ່ອນທຸກຄົນ ດຽວຖາງ ດຽວອີ່ຫຍັງໄປພຸ້ນກ່ອນເນາະ ຂຸດຕານຂຸດໄປກ່ອນ ດຽວຖ້າໄປຂຸດຊື້ປຸ໋ຍຂາວມາ ກໍດຽວມາໃສ່ກັນ. ມື້ນີ້ໄທເກີມາໃສ່ປຸ໋ຍຊ່ອຍພຸ້ນນະ. ພໍ ແມ່ຄຸຍຄົນອັນນັ້ນ ຖ້າດຽວມີນາຖາງໃຫ້ຕົ້ນຕານພຸ້ນເນາະ. ສ່ວນໄທເກີເປັນຄົນໃສ່ ໃສ່ຕົວໃດປານນີ້ນະ? ສຸດລະຕິນີ້ນະ. ຍັງ ເອົາໄປໃສ່ເອົາລຸ້ນໆ. ບໍ່ ພຸ້ນໃສ່ໝົດແລ້ວ. ນີ້ເດ້ ພີ້ ແຖວໆພີ້. ໄປ ໄປ ໃຫຍ່ມາໃຫ້ມັນໄດ້ອັນນີ້ເດີ. ນີ້ນະ. ຫຶ? ເກາະໄປເທີຕົ້ນຕົວນີ້. ພີ້ໆ ໃສ່ພີ້. ຕົວ ພີ້ ນີ້ໃສ່ນີ້ ເຫັນບໍ່? ຄົມສັກວ່າໝົດນີ້ໃຫ້ໃສ່ໄດ້ ໃຫ້ປຸ໋ຍປະມານເຄິ່ງເປົາ ແຕ່ວ່າໄທເກີໃສ່ຊິໝົດເປົາໜຶ່ງແລ້ວທຸກຄົນເອີຍ. ຫ້ວຍ ຢູ່ໃສແມ່? ຫຼາຍແທ້ຫຼາຍວ່າ ກຳໃສ່ ຫ້ວຍໃສ່ ສ່ວນຊິແລ້ວຕົວໜຶ່ງເນາະ ອັນມືນ້ອຍໆຫັ້ນເນາະ ພຸ້ນນະ. ນີ້ເອົາຫ້ວຍ ເອົາຫ້ວຍຊຸດນີ້ແມ່ ເອົາຫ້ວຍໃສ່ຕາມແຄມນີ້ແມ່. ຕົວນີ້ບັດນີ້ນະ ຍ່າງມາດີໆແມ່. ນີ້ ເອົາໃສ່ຮ່ອງໆນີ້ ໃສ່ອີກອັນບັດໜຶ່ງ ໃສ່ອີກຮ່ອງນີ້ ໃສ່ນີ້ ບໍ່ຮ່ອງນີ້ນະ ເອົາຫ້ວຍມາ ນະ ໃສ່ນີ້ອີກໜຶ່ງ ໃສ່ນີ້ອີກໜຶ່ງ ນີ້ອີກອັນໜຶ່ງ. ໂອ້ ເຮັດເຫ່ຍແທ້ ໄປລະ ຕົວໃໝ່ບັດນີ້ນະ ຕົວນັ້ນພຸ້ນ ນີ້ ຕົວນີ້ ນີ້ແຖວນີ້ແຫຼະ ເອົາເລີຍ ມາເລີຍ ຕົວເທົ່າໆຫັ້ນຫວາ? ນີ້ໆ ເຫັນບໍ່? ຖ້າອັນນັ້ນໄດ້ເປີດໄວ້ແບບນີ້ ມາພີ້ກ່ອນ ມາໃສ່ເປັນແຖວ ນີ້ ໃສ່ນີ້. ໂອ້ຍ ຄືໝົດແລ້ວກໍບາດນີ້ນະ. ໝົດແລ້ວຈັ່ງໄປເອົາໃໝ່. ຖາງນີ້ທຸກຄົນ ຈະໃສ່ປຸ໋ຍແລ້ວຈັ່ງຕັດຫຍ້າມັນ. ຟ້າປຸດໆນີ້ຊິໄໝ້ແລ້ວຝົນນີ້ ວ່າຊິຈອບກຣີດຢາງອັນນີ້ ເຈົ້າກໍບໍ່ກ້າຈອບທຸກຄົນ ຂີ້ຄ້ານແລ່ນ. ເອົາໃສ່ຖັງໃໝ່ເດີແມ່ ໃສ່ຖັງນີ້ເດີແມ່. ໝົດລະຄູນະ ຖອກ ຖອກໃສ່ເລີຍ ຖອກຍັບໆໃສ່ເລີຍ. ພຸ້ນເດ້ ພຸ້ນເດ້ ໃສ່ພຸ້ນເດ້ ໃສ່ແຕ່ບ່ອນເກົ່າເວີຍ ພຸ້ນນະ. ໝົດແລ້ວ. ເມື່ອຍບໍ່? ແມ່ ພໍ່ໄປໃສ່ແມ່ ຊ່າງເຮັດຊັ້ນບໍ? ໂອ້ ເກັ່ງແທ້ບໍ? ດຽວມາຖ້າທາງນີ້ໃຫ້ຕົ້ນຕານທຸກຄົນ. ເຮີ້ຍ ມີນາ ຖ້ານີ້ໃຫ້ຕານກ່ອນ ນີ້. ໂອ້ ມົດກັດ. ນີ້ ແທ້ໆ ທຸກຄົນເດ້ ໄປຮອດຮ້ານ ການນັ້ນກໍແມ່ນເຂົາເຈົ້າລັກໄປໝົດລະ. ທາງນີ້ອອກ ໝົດປະມານເຄິ່ງເປົານີ້ທຸກຄົນ ໝົດບໍ່ຫຼາຍ. ແລ້ວກະປຸ໋ຍຂາວຫັ້ນ ປຸ໋ຍຕົວສີຂາວຫັ້ນ. ນີ້ນະ ຊິທາງນີ້ຂຶ້ນໄປ ທາງໃຫ້ເພິ່ນໃຫ້ຕົ້ນຕານ. ຕົ້ນຕາຍກໍຕາຍຢູ່ທຸກຄົນ ແຕ່ວ່າຕົ້ນຂຶ້ນໃໝ່ກໍຫາກໍຂຶ້ນໃໝ່ກໍມີ ບາງຕົ້ນກໍຍັງບໍ່ທັນຂຶ້ນເລີຍ ແຕ່ວ່າກໍຍັງບໍ່ທັນຕາຍທຸກຄົນ. ນີ້ແບບນີ້ຕາຍລະ ຫານປະລໍເລີຍຕົວນີ້ນະ. ນີ້ ຊາກຕິດຕະຢາງພຸ້ນ ໜ້າຈະໄກແລ້ວລະແມ່ນ້ຳມື້ນີ້. ຕົວນີ້ນີ້ກໍ ໂອ້ ທຸກຄົນ ໄດ້ຊິໄດ້ຈ້າງເຂົາເຈົ້າມາດຸດມາອີ່ຫຍັງຖິ້ມໄດ໋ ແຕ່ວ່າເຮົາປະໄວ້ໄປ ດຽວມັນຊິໃຫຍ່ຂຶ້ນໄປເລີຍທຸກຄົນເນາະ. ເອົາດຸດ ເອົາດຸດນີ້ ຈ້າງເຂົາເຈົ້າດຸດອອກ ເປັນຄົນວ່າຊິຈ້າງເຂົາເຈົ້າມາດຸດ ຫາມັນຖັງເລີຍທຸກຄົນ ແຕ່ວ່າເຮົາຕ້ອງໄດ້ຕັດກ່ອນທຸກຄົນເນາະ ດຸດຖັງເຂົ້າມາ ຖົມດິນນີ້ ໂອ້ ໜັກຢູ່ທຸກຄົນ ຄັນວ່າເລື່ອງຖົມດິນ ເພາະວ່າມັນຕ່ຳທຸກຄົນ ມັນຕ່ຳກວ່າໜ້າທາງຫຼາຍ ເວລາຝົນຕົກມານ້ຳກໍຮົ່ວອອກມາເລີຍ. ຕານຂຸດຜູ້ດຽວ ນີ້ ໄຮເກີໃສ່ ແມ່ຄູນຖົມ ກົບຖົມ ຢູ່ໜ້າທາງ. ເອົາແຮງຄົນໄດ້ຮອດ ໄດ້ຮອດບໍ່? ຈັ່ງໃດ ນີ້ໄດ້ຄົນເນາະ ປູກຢາງນະ ຄັນວ່າເຮົາເບິ່ງ ຄັນເຮົາດູແລໄດ້ ແບບບຳລຸງ ໃສ່ປອກໃສ່ປຸ໋ຍອີ່ຫຍັງມັນຕະຫຼອດ ມັນກໍງາມທຸກຄົນ. ເພິ່ນຄືບໍ່ເຊາະທາງໃນເດ້ ເພິ່ນເຊາະແຕ່ທາງນອກ. ເຊາະທາງໃນຫັ້ນນະ ຊັ້ນແຫຼະ ເຊາະທາງໃນ ແລ້ວກໍໃຫ້ມັນເປັນອັນນັ້ນຢູ່ຫັ້ນ ເຊາະທາງໃນບ່ອນຫຍ້າຫັ້ນນະ ແບບເວລາເຂົ້ານຳມັນຈັ່ງບໍ່ຍາກເດ້. ເຊາະຂຶ້ນຫັ້ນເດ້ນະ ເຊາະເປັນໂນນຂຶ້ນໄວ້ນະ. ຊັ້ນລະບໍ ເຮັດແບບນີ້ ຈັ່ງຊີ້ບໍ່ ມັນຈັ່ງຄັກນະ. ເດີ ແມ່ນຫຍັງ? ແມ່ນຫຍັງບໍ່ອາມ? ປ້ອ ມຶງຫິ້ວປູນ ມຶງຫິ້ວອັນປຸ໋ຍ. ໃສ່ອີກ ໃສ່ອີກ. ໂອ້ໂຫ ມັນຕາຍແທ້ວະເນາະ. ໃສ່ໄວໆເດ້ແມ່ ກຳສອງມືເລີຍແມ່. ກຳສອງມືໂຮຍໃສ່ເລີຍ. ໂອ້ຍ ລົ້ມເລີຍ. ເຕະກະຕໍ່ ມາທຸກຄົນ ດຽວມາຍ່າງໄປເລາະທາງກ່ອນເນາະ. ທາງຍັງອີກຈັກແຖວໜຶ່ງ ກະທາງນັ້ນ ທາງໜ້ອຍໜຶ່ງ. ຕົວນີ້ຄືກ້ຽງ ຍັງບໍ່ທັນໄດ້ທາງເດ້. ໄປ ດຽວໄປທາງຕົ້ນຕານກ່ອນ. ຕອນນີ້ທາງຫຍ້າແລ້ວກະຂຸດຂຸມແລ້ວ ຄູນຂີ້ດິນແລ້ວນະທຸກຄົນເນາະ. ຍັງແຕ່ດຽວຊິມາອັນນັ້ນຕໍ່ ອັນໃສ່ປຸ໋ຍຕໍ່ ເພາະວ່າອັນໄທເກີຄຽດໃຫ້ມີນາແຮງ ກໍເລີຍວ່າບໍ່ໃສ່ປຸ໋ຍ ແລ່ນໄປດີຢູ່ພຸ້ນນະ. ນີ້ອັນນັ້ນແລ້ວ ແລ້ວກໍດຽວມາໃສ່ປຸ໋ຍ ແລ້ວກໍມາອັນນັ້ນກັນທຸກຄົນ ຖົມມາຫຍັງ ເພາະວ່ານີ້ຮອດແຕ່ຫັ້ນນະທຸກຄົນເນາະ. ນີ້ເຄິ່ງໆຫັ້ນແຫຼະ ຮອດແຖວລຸ່ມພຸ້ນ ສີ່ຫ້າແຖວພຸ້ນເນາະ ເຂົາເຈົ້າລັກໝົດແລ້ວເນາະ. ຕົ້ນຢູ່ແຈວ ປີນີ້ຄົນຊິບໍ່ມາລັກອີກບໍ່? ເຫັນ ຄັນສົມມຸດດຶງລົກເອົານີ້ໄປຊິ ມັນຊິອັນນັ້ນບໍ່? ບໍ່ໄດ້ຫວາ? ໄດ້ຫວາ? ມັນຕາຍຫວາ? ແມ່ກໍຊິຮອດອັນນັ້ນບໍ່ໃຫຍ່ອະທຸກຄົນເອີຍ. ກໍຄຽດແລ່ນພຸ້ນ ຮ້ອນແຮງທຸກຄົນ. ລຸກເມື່ອຍລະ ເວັດລະເມື່ອຍແລ້ວ. ສ່ປຸຍບໍ່ຮອດຫ້າຕົ້ນເມື່ອຍແລ້ວ. ໂອ້ ບ່າວອາມເອີຍ. ກໍຄືບໍ່ໃສ່ ໃສ່ໄປກ່ອນຈັ່ງກົບ. ເຂົາຊິໃສ່ ໃສ່ໄປແລ້ວເພິ່ນກົບເດີ. ຕ້ອງ ເພິ່ນກໍໃສ່ໄງ. ໂອເຄ ດຽວບາດໜຶ່ງກໍໄດ້ ບໍ່ກະໄມ່ເປັນຫຍັງ. ອັນນີ້ແລ້ວນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເຈັດ ແປດ ເກົ້າແຖວ. ດຽວສຸດແຖວນີ້ກ່ອນ ສຸດແຖວນີ້ລະ ດຽວມີນາຊິໃສ່ໃຫ້ຕົ້ນຕານກົບ. ເພິ່ນບໍ່ຕັກມາອີກເຕັມໆເລີຍອັນນີ້ ປຸຍນະ. ພໍດີໝົດເຄິ່ງເປົາ. ບໍ່ແມ່ນກາຍເຄິ່ງແລ້ວບໍ່ ໄທເກີໃສ່ຫັ້ນ. ພໍແລ້ວບໍ່? ພໍບໍ່? ຫຶ? ພໍບໍ່? ແຄ່ນີ້ຫວາ? ບໍ່ພໍ. ບໍ່ພໍ. ປຸຍໜ້ອຍດຽວ. ປ້າ ບາງແຖວນີ້ ເບິ່ງໜໍ່ຂຶ້ນຫຼາຍໆ ບາງແຖວນີ້ນະ ຫຍ້ານີ້ນັ້ນ. ອັນນີ້ມັນເປັນຮ່ອງເດ້ທຸກຄົນ ລະເອົາອັນນັ້ນດຸດ ໄຖຖົມ ແລ້ວຫຍ້າມາກອງຢູ່ນີ້ໝົດເລີຍ. ຄ່ອຍໄດ້ຂຶ້ນເອງເດ້ ບໍ່ໄດ້ປູກເດ້. ເກີອອກໄປທາງເດີ. ຕົວໃຫຍ່ໄງກໍງາມໆ ທຸກຄົນ ແຕ່ວ່ານີ້ນະວ່າໂຕນີ້ອັນງາມບໍ່ສູ້ໂຕຂອງອ້າຍໂຕນໂຕເພິ່ນເນາະ. ອ້າຍໂຕນນີ້ງາມໆ ໃຫຍ່ໄວ ຕົ້ນໃຫຍ່ ຂຶ້ນໄວເລີຍເພິ່ນເນາະ ງາມອີກເນາະ. ແຕ່ວ່າອັນຂອງບ່າວທອງນີ້ປູກກ່ອນ ຂອງບ່າວທອງນີ້ຫາມາປູກ ແຕ່ວ່າຂອງອ້າຍໂຕນພໍ່ສົມສັກປູກເອງໝົດເລີຍ ໝົດສວນເລີຍ ສົມສັກປູກເອງເຮັດເອງເລີຍ. ດຽວສ່ວນນີ້ພວກມີນາມາປູກເນາະ ເບິ່ງຕໍ່ກັນເອົາແທ້ວ່າ ບໍ່ມີການຂຸດເນາະ ຕອກ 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 ຕອກລົງເລີຍ ມັນກໍຍັງຂຶ້ນບັກງາມໆ. ເພາະວ່າດຽວອັນນັ້ນມັນກໍອອກພຸ້ນແຫຼະເນາະ. ເພາະວ່າອັນນັ້ນມັນຂຶ້ນແລ້ວກໍຈະໄມ້ໃຫຍ່ມາ ອັນນີ້ກໍຕາຍ. ທຳອິດມີນາງົງວ່າມັນເປັນຈັ່ງໃດວະ ອັນນີ້ແບບ ມັນເປັນອັນນີ້ຂຶ້ນມານີ້ ແລ້ວອັນນີ້ມັນຫາຍໄປໃສວະຫັ້ນນະ ຕອນແບບວ່າເວລາມັນໃຫຍ່ຫັ້ນ ມີນາງົງຢູ່. ມັນຖາມເວົ້າໄປເວົ້າມາລະ ກາຍເປັນຕີນຊ້າງມັນນະເພິ່ນເນາະ ຮອດຕີນຊ້າງອັນໃຫຍ່ໆຫັ້ນນະ ແມ່ນບໍ່? ຕອນນີ້ກໍແມ່ນຕົ້ນມັນຂຶ້ນ ບາງຕົ້ນກໍຂຶ້ນສອງສາມອັນນັ້ນທຸກຄົນ ສອງສາມຕາ ແຕ່ບໍ່ໄດ້ຂຶ້ນຢູ່ຕາເດ້ ຂຶ້ນຢູ່ປາຍມັນເດ້ ຄືຕົ້ນນັ້ນນະ. ຕົວຢ່າງຕອນ ແຕ່ວ່າກໍຊິໄດ້ຫັກຖິ້ມທຸກຄົນ ເຮົາບໍ່ຈົ່ງໄວ້ ເຮົາຈົ່ງແຕ່ຕົ້ນມັນເປັນຕາ ຂຶ້ນຕາມຕາທີ່ພໍ່ສົມສັກເພິ່ນຕິດນີ້ໄວ້ເນາະ. ຕົວນີ້ກໍຄືບໍ່ແມ່ນຂອງເຮົາປູກເອງ ແລ້ວກໍບໍ່ແມ່ນຂອງເຮົາອັນກາເອງທຸກຄົນເນາະ. ຕົວນີ້ກໍຄືຈະແມ່ນຮັບຊື້ເຂົາເຈົ້າ ແຕ່ວ່າພໍ່ສົມສັກໄປຕິດເອງ ຮັບຊື້ຂອງເຂົາເຈົ້າຢູ່ແຖວບ້ານທຸກຄົນ 200 ປາຍເນາະ. ຕົວນີ້ກໍປະມານ 200 ປາຍທຸກຄົນ ແຕ່ວ່າຕອນນີ້ໜ້າຈະຍັງຢູ່ປະມານ 100 ປາຍ ເພາະວ່າເຂົາເຈົ້າລັກໄປເດ້. ຮັບຊື້ຂອງເຂົາເຈົ້າຕອນນັ້ນຈັກລ້ານວະ ປູກຫວ່າງປີກາຍ ເດືອນນີ້ບໍ່ເຮົາປູກນະເພິ່ນ ຊ່ວງແບບຝົນ ຊ່ວງຝົນກຳລັງມາປູກເນາະ ບໍ່ແມ່ນເດືອນ 6 ເດືອນ 5 ເດືອນ 6 ຫວາ? ບໍ່ແມ່ນໃດ ເຮົາປູກດີພຸ້ນແຫຼະ ຊ່ວງເດືອນອັນຝົນກຳລັງມາ ສ່ຳນີ້ແຫຼະທຸກຄົນ ພວກມີນາປູກນະ. ປູກແລ້ວລະເຂົາມາລັກ ເນາະ ປູກແລ້ວລະກະ ເພາະວ່າອັນຊ່ວງທີ່ເຮົາປູກຫັ້ນ ພໍດີຖືກເຂົາເຈົ້າແບບປູກຢາງຫຼາຍຊີ້ນະທຸກຄົນ ບາງຄົນກໍແບບ ໂອ້ຍ ແບບຊື້ຢາງລະຢາງບໍ່ພໍຊີ້ນະເນາະ ຢາງບໍ່ພໍແລ້ວ ຍັງແບບ ຍັງດຳເລັກດຳນ້ອຍຊີ້ນະ ຍັງ 50-60 ຕົ້ນເບາະ ຍັງດຳ 30-40 ເບາະຊີ້ນະ ເລາະເອົາຕາມແຄມທາງ ເຮົາພັດ ໜ້າຈະແມ່ນຄົນຮູ້ກັນແຫຼະທຸກຄົນ ແຕ່ວ່າບໍ່ຮູ້ວ່າແມ່ນໃຜເນາະ ເຮົາກາຣັນຕີບໍ່ໄດ້ ເພາະວ່າອັນ ເຂົາເຈົ້າຮູ້ວ່າແບບ ພໍ່ສົມສັກແບບຕິດຢາງ ແບບວ່າມັນບໍ່ຄ່ອຍຕາຍຫັ້ນນະ. ເຮົາປູກໄວ້ຈັກມື້ເນາະ ແລ້ວກໍພໍ່ສົມສັກກໍເຂົ້າມາເບິ່ງ ແລ້ວກໍເຫັນແຕ່ໄມ້ສຽບຄາໄວ້ລະລະ ວ່າເຂົາເຈົ້າມາທອດເອົາ ແມ່ນ ມາທອດໄປໝົດເລີຍ ເປັນຮູຈົງໂຫວ່ງຈິງເຫວ່ງຄົນເນາະ. ຕອນເຮົາມາ ມີນາກໍມາເລາະເບິ່ງ ແຖວນັ້ນກໍໄປໝົດເລີຍ. ຕອນນີ້ກໍຍັງເປັນຊື້ເຂົາເຈົ້າມາຕໍ່ອີກທຸກຄົນ ເຮົາບໍ່ໄດ້ເຮັດເອງເດ້ ຂາດທຶນແຮງເລີຍ. ຊື້ເຂົາເຈົ້າມາຕໍ່ຕິດຕາເອງ ມາປູກຫຍັງລຽບຮ້ອຍແລ້ວ ພັດມາລັກເອົາທຸກຄົນເນາະ. ຄົນຊິລັກກໍຈ້ອງຊິລັກຢູ່ຫັ້ນແຫຼະທຸກຄົນເອີຍ. ດຽວນີ້ຢາງພາລາເປັນເງິນເປັນຄຳເນາະ ຂີ້ຢາງກໍລັກ ອັນນ້ຳຢາງພາລາກໍລັກ ເບ້ຍກະລັກ ເບົາມັນກະລັກເລີຍທຸກຄົນເອີຍ ລັກແບບທຸກຢ່າງເລີຍນະ ທີ່ແບບກ່ຽວກັບຢາງພາລາ. ບັດຄື ບັດສະໄໝແຕ່ກີ້ຫັ້ນນະ ບໍ່ຄ່ອຍມີຄົນຢາກປູກເນາະ ໃຜກໍວ່າເໝັນຈັ່ງຊັ້ນຈັ່ງຊີ້. ບັດດຽວນີ້ຫັ້ນນະ ກາຍເປັນແບບເມືອງລ້ອງຊານນີ້ກາຍເປັນເມືອງອັນເລີຍ ກາຍເປັນເມືອງຢາງພາລາເລີຍທຸກຄົນເອີຍ. ແບບທຸກໆຫຼັງເຮືອນແທບຈະແບບປູກຢາງພາລາໝົດເລີຍ. ຄົນທີ່ແບບບໍ່ໄດ້ປູກ ບໍ່ເຄີຍປູກ ກໍແບບຫາກັນມາປູກມາຫຍັງຊີ້ນະ. ເພາະວ່າແຕ່ກີ້ລາຄາຢາງມັນຖືກເດ້ທຸກຄົນ ລາຄາຢາງ 2-3 ພັນໜຶ່ງເນາະ. ລາຄາຢາງຖືກ ມັນອັນນັ້ນ ຖືກ ແຕ່ວ່າເງິນມັນອັນນັ້ນທຸກຄົນ ເງິນມັນແພງເດ້ແຕ່ກີ້ຫັ້ນນະ. ເງິນລາວກໍຖືວ່າແພງຢູ່ເນາະ ແສນດຽວຈັບເງິນເຂົ້າຕະຫຼາດ ແສນໜຶ່ງນີ້ຄືວ່າຫຼາຍແຮງກໍ ຈັບເງິນເຂົ້າຕະຫຼາດຊື້ເຄື່ອງຫັ້ນ ຊີ້ນໝູທີ່ກິໂລ 20 ປາຍ 30 ພັນເນາະ ຊີ້ນໝູຫັ້ນນະ. ແລະຊີ້ນໝູຕັ້ງ 3 ໂລພຸ້ນນະ 3 ໂລປາຍພຸ້ນນະ. ດຽວນີ້ແມ່ແສນໜຶ່ງ ຄັນເອົາຊີ້ນໝູສົດໆໂລໜຶ່ງກໍບໍ່ໄດ້ ໂລລະແສນປາຍພຸ້ນນະ. ເລີ່ມຢູ່ຍາກຂຶ້ນທຸກມື້ເລີຍທຸກຄົນ. ມາ ດຽວມີນາໃສ່ປຸຍກ່ອນທຸກຄົນ ໃສ່ປຸຍດຽວຈັກໜ້ອຍໃຫ້ມັນແລ້ວກ່ອນນີ້. ຕອນນີ້ແລ້ວໝົດແລ້ວທຸກຄົນ ດຽວຊິໄດ້ອອກເມືອລະເນາະ ເພາະວ່າຕອນນີ້ 11 ໂມງລະ ແລ້ວໝົດລະ ຮ້ອນແຮງ ຮ້ອນເອົາແຮງທຸກຄົນພຸ້ນນະ. ໂອ້ ແຕ່ວ່າງາມໆເນາະ ດຽວຊິໄດ້ອອກເມືອລະ. ແຕ່ວ່າພໍ່ສົມສັກຍັງບໍ່ທັນອອກເມືອທຸກຄົນເນາະ ມີແຕ່ມີນາ ຕົ້ນຕານ ແລະກະໄທເກີ ແມ່ຄູນ ອອກເມືອກ່ອນ. ພໍ່ສົມສັກຍັງຄາຕິດຕາຢາງຢູ່ ໜ້າຈະຍັງບໍ່ທັນໄດ້ເມືອເນາະ ເພາະວ່າດຽວເຮົາຊິໄປກິນເຂົ້າກິນນ້ຳ ທີ່ໄດ້ກຽມໂຕໄປລັກຈອບກຣີດຢາງທຸກຄົນເອີຍ. ເພາະວ່າຖ້າ ໃຜຊິຖ້າກຣີດຕອນແລງ ມັນກໍໜ້າຈະບໍ່ໄດ້ກຣີດ ຄົນກຣີດຕອນເຊົ້າຕອນດຶກຫັ້ນນະ ໜ້າຈະບໍ່ໄດ້ກຣີດ ເນື່ອງຈາກວ່າມັນ ຝົນມັນຕົກຕະຫຼອດຫັ້ນນະ. ເພິ່ນແປງນີ້ລະ ເອົາໃສ່ກະຕະຫຼອດເຂົ້າໄປ ແລ້ວວ່າຊິໄປລັກຈອບກຣີດຕອນສວຍເອົາ. ແຕ່ວ່າເອົາແຮງທຸກຄົນ ຮ້ອນຂະໜາດເລີຍ ຢາງກໍຊິອອກຢູ່ບຸນີ້ນະ ຮ້ອນແທ້ຮ້ອນວ່າ. ເບິ່ງນະ ບໍ່ມີແດດເດ້ ແຕ່ວ່າເອົາແບບຮ້ອນແບບ ຈ້ຳນີ້ຫວາ ຮ້ອນເອົາແຮງ ແມ່ຈັບນັ້ນແຫຼະ ຫັ້ນນີ້ ດຽວຊິໄດ້ອອກເມືອລະທຸກຄົນເອີຍ. ເບິ່ງໜ້າເບິ່ງຕານີ້ນະ. ຄລິບນີ້ໄດ້ຂໍຕົວລາໄປທຸກຄົນເນາະ ມາໃສ່ປຸຍໃຫ້ບ່າວທອງທຸກຄົນ. ຍັງຖ້າແຕ່ຕັດຫຍ້າທຸກຄົນເນາະ ຕັດຫຍ້າແລ້ວກໍງາມອ້ອຍຕ້ອຍເລີຍນະ. ດຽວຂໍຕົວລາໄປກ່ອນ ຈະໄດ້ກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເດີ. ຂໍຕົວລາໄປກ່ອນ ໄວ້ເຈີກັນຄລິບໜ້າ.